ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງ Lao Girl Official ເນາະ ຫຼືວ່າຊ່ອງຂອງພັດສາວລາວຄົນຄຳມ່ວນນັ້ນເອງ. ກາບທັກທາຍສະບາຍດີ ແລະ ສະຫວັດດີເນາະພີ່ນ້ອງ. ສຳລັບໃນຄລິບນີ້ ພັດກໍມີຂ່າວຄາວກ່ຽວກັບກໍລະນີບັນຫາຄວາມໝັ້ນຄົງທີ່ເກີດຂຶ້ນຕາມແນວຊາຍແດນລາວ ນະບໍລິເວນພູຜາໝົ້ນ ເມືອງປາກທາ ແຂວງບໍ່ແກ້ວ ທາງພາກເໜືອຂອງທາງປະເທດລາວ ມາອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມ ແລ້ວກໍໄດ້ຟັງໄປນຳກັນ. ເຊິ່ງຫຼັງຈາກທີ່ໃນຊ່ວງວັນທີ 3 ພຶດສະພາຄົມ 2568 ທີ່ຜ່ານມານີ້ ທຸກທ່ານກໍຄືຊິໄດ້ເຫັນຕາມຂ່າວກັນແລ້ວ ວ່າໄດ້ມີກອງກຳລັງບໍ່ຮູ້ຝ່າຍໄດ້ທຳການຍິງປະທະກັນກັບທະຫານລາວ ຈົນເປັນເຫດໃຫ້ທະຫານລາວໄດ້ຮັບບາດເຈັບ ແລະ ເສຍຊີວິດດັ່ງກ່າວ. ເຊິ່ງໃນເວລາຕໍ່ມາ ທ່ານຜູ້ຊົມ, ທາງການລາວເພິ່ນກໍໄດ້ທຳການຖະແຫຼງ ນະເວລາປະມານ 5 ໂມງແລງຂອງວັນທີ 6 ພຶດສະພາຄົມ 2568 ທີ່ຜ່ານມາ ວ່າທາງດ້ານກອງກຳລັງທະຫານຊາຍແດນ ກອງບັນຊາການທະຫານແຂວງບໍ່ແກ້ວ ໄດ້ທຳການປະທະກັບກຸ່ມຄ້າຢາເສບຕິດ ໂດຍມີໄທມລາຍດັ່ງຕໍ່ໄປນີ້ທ່ານຜູ້ຊົມ. ເມື່ອເວລາປະມານ 4 ໂມງເຊົ້າຂອງວັນທີ 3 ພຶດສະພາຄົມ 2568 ກອງຮ້ອຍປ້ອງກັນຊາຍແດນປະຈຳເມືອງປາກທາ ແຂວງບໍ່ແກ້ວ ໄດ້ອອກລາດຕະເວນໃກ້ແນວຊາຍແດນລາວໄທ ນະບໍລິເວນພູຜາໝົ້ນ ເມືອງປາກທາ ແຂວງບໍ່ແກ້ວ ແລະ ໄດ້ຖືກກຸ່ມຄ້າຢາເສບຕິດດັກຊຸມຍິງດ້ວຍອາວຸດ ທຳໃຫ້ເກີດການປະທະກັນລະຫວ່າງທັງສອງຝ່າຍ ນະຈຸດດັ່ງກ່າວ. ເຊິ່ງໃນການປະທະກັນໃນຄັ້ງນີ້ກັບກຸ່ມຄ້າຢາເສບຕິດນັ້ນ, ກຳລັງທະຫານຊາຍແດນກອງບັນຊາການທະຫານແຂວງບໍ່ແກ້ວ ໄດ້ປະສານກັບເຈົ້າໜ້າທີ່ຝ່າຍປົກຄອງທ້ອງຖິ່ນໃນພື້ນທີ່ໃກ້ຄຽງ ຈົນສາມາດຄວບຄຸມສະຖານະການໄວ້ໄດ້ ແລະ ສາມາດຈັບກຸມຜູ້ຕ້ອງຫາໄດ້ຈຳນວນສີ່ຄົນ. ສ່ວນທາງດ້ານເຈົ້າໜ້າທີ່ທະຫານຂອງທາງຝ່າຍປະເທດລາວ ແມ່ນມີຜູ້ໄດ້ຮັບບາດເຈັບ ແລະ ເສຍຊີວິດຈຳນວນໜຶ່ງ, ເຊິ່ງເຫດການໃນຄັ້ງນີ້ໄດ້ກໍ່ໃຫ້ເກີດຄວາມບໍ່ສະຫງົບໃນເມືອງປາກທາ ແຂວງບໍ່ແກ້ວ ແລະ ໄດ້ສ້າງຄວາມແຕກຕື່ນໃຫ້ກັບປະຊາຊົນຊົນເຜົ່າຕ່າງໆ ທີ່ອາໄສຢູ່ໃກ້ຄຽງ ແລະ ທົ່ວປະເທດ. ໂດຍຈາກການຕິດຕາມພົບວ່າກຸ່ມແກ້ງເຫຼົ່ານີ້ໄດ້ໃຊ້ພື້ນທີ່ບໍລິເວນດັ່ງກ່າວ ເຄື່ອນໄຫວເປັນເສັ້ນທາງລຳລຽງຢາເສບຕິດເຂົ້າອອກລະຫວ່າງ ສປປ ລາວ ແລະ ປະເທດໄທ ເຊິ່ງເປັນຜົນປະໂຫຍດຂອງພວກເຂົາໃນຊ່ວງທີ່ຜ່ານມາ. ເຊິ່ງການກະທຳຂອງພວກເຂົານັ້ນເປັນການກະທຳທີ່ປ່າເຖື່ອນ ແລະ ລະເມີດຕໍ່ກົດໝາຍຂອງ ສປປ ລາວ ລວມເຖິງກົດໝາຍລະຫວ່າງປະເທດດ້ວຍ. ເຊິ່ງມາຮອດນະປັດຈຸບັນນີ້ ທາງດ້ານເຈົ້າໜ້າທີ່ຂອງລາວເພິ່ນກໍໄດ້ຄວບຄຸມສະຖານະການ ເຮັດໃຫ້ສະຖານະການສະຫງົບຮຽບຮ້ອຍ ແລະ ກຳລັງຕິດຕາມຫາຕົວຜູ້ບົງການຢູ່ເບື້ອງຫຼັງຂອງຂະບວນການຄ້າຢາເສບຕິດດັ່ງກ່າວ ເພື່ອນຳມາລົງໂທດ ແລະ ດຳເນີນຄະດີຕາມຂະບວນການຍຸຕິທຳຂອງ ສປປ ລາວ ຢ່າງເຂັ້ມງວດ ແລະ ເດັດຂາດ. ເຊິ່ງໃນຂະນະດຽວກັນ ເພິ່ນກໍໄດ້ທຳການຮຽກຮ້ອງໄປຍັງເຈົ້າໜ້າທີ່, ຂ້າລາຊະການ, ທະຫານ, ຕຳຫຼວດ ແລະ ປະຊາຊົນໃນຊົນເຜົ່າຕ່າງໆ ໃຫ້ຮັບຮູ້ ແລະ ເຂົ້າໃຈ ແລະ ໃຫ້ຄວາມຮ່ວມມືກັບເຈົ້າໜ້າທີ່ ໃນການຕໍ່ຕ້ານການເຄື່ອນໄຫວ ແລະ ທຳລາຍກຸ່ມແກ້ງດັ່ງກ່າວໃຫ້ໝົດສິ້ນ. ເຊິ່ງຫຼັງຈາກທີ່ການປະທະໃນຄັ້ງນີ້ໄດ້ຈົບສິ້ນລົງແລ້ວນັ້ນ, ກໍໄດ້ເກີດມີຄວາມສູນເສຍ ຄືມີກຳລັງທະຫານເສຍຊີວິດຈຳນວນສາມນາຍ ໄດ້ແກ່ ໜຶ່ງ ສະຫາຍ ພັດ ບຸນທາ ສີສົມບັດ ຫົວໜ້າການທະຫານເມືອງປາກທາ, ສອງ ສະຫາຍ ຮ້ອຍເອກ ທອງວັນ ມະນີວັນ ເຈົ້າໜ້າທີ່ຊ່ວຍງານຕໍ່ສູ້, ສາມ ສະຫາຍ ຮ້ອຍເອກ ແກ່ນຄຳ ແລະ ນອກຈາກນີ້ແລ້ວກໍຍັງມີນາຍທະຫານຜູ້ທີ່ເພິ່ນກຳລັງໄດ້ຮັບບາດເຈັບ ໄດ້ແກ່ ໜຶ່ງ ສະຫາຍ ຮ້ອຍໂທ ສຸລິດ ໄຊລືຊາ ປັດຈຸບັນກັບໄປພັກຟື້ນທີ່ກົມກອງແລ້ວ, ສອງ ສະຫາຍ ຊ.1 ສອນທະວີ ມິດບັນເລື່ອງ ຄຳ 25 ປັດຈຸບັນໄປພັກຟື້ນທີ່ໂຮງພະຍາບານ 103, ສາມ ສະຫາຍ ຊ.1 ບຸນລຽນ ຄຳ 125 ປັດຈຸບັນໄປພັກຟື້ນທີ່ໂຮງພະຍາບານ 103 ເຊັ່ນດຽວກັນ. ເຊິ່ງໃນສ່ວນຂອງຜົນການແກ້ໄຂນັ້ນ ຈົນເຖິງປັດຈຸບັນນີ້ ຈຸດເກີດເຫດທັງໝົດແມ່ນຢູ່ໃນການຄວບຄຸມຂອງຝ່າຍທະຫານລາວແລ້ວ ແລະ ໄດ້ກຳລັງດຳເນີນການສືບສວນຄົ້ນຫາກຸ່ມບຸກຄົນຜູ້ບໍ່ຫວັງດີຢ່າງຕໍ່ເນື່ອງ. ນະວັນທີ 6 ພຶດສະພາຄົມ 2568 ທີ່ຜ່ານມາ, ທາງດ້ານຄະນະປະຈຳພັກແຂວງເພິ່ນໄດ້ແຕ່ງຕັ້ງຄະນະຮັບຜິດຊອບ ນຳໂດຍສະຫາຍຈາກຄະນະປະຈຳພັກ ແລະ ປະກອບໄປດ້ວຍກຳລັງທະຫານ, ຕຳຫຼວດ ແລະ ເຈົ້າໜ້າທີ່ຫຼັກຂອງເມືອງປາກທາ, ເມືອງຫ້ວຍຊາຍ ເພື່ອລົງພື້ນທີ່ໄປຍັງໝູ່ບ້ານຕາມແນວຊາຍແດນຈຳນວນຫົກໝູ່ບ້ານ ເພື່ອທຳການອົບຮົມໃຫ້ປະຊາຊົນຕະໜັກເຖິງສະຖານະການການທຳລາຍຂອງກຸ່ມຄົນບໍ່ດີ ແລະ ໃຫ້ມີສ່ວນຮ່ວມໃນການສະກັດກັ້ນ ແລະ ແກ້ໄຂສະຖານະການດັ່ງກ່າວຮ່ວມກັນ. ເຊິ່ງໃນເວລາຕໍ່ມາ ທ່ານຜູ້ຊົມ, ໃນເມື່ອວານນີ້ເນາະ ວັນທີ 8 ພຶດສະພາຄົມ 2568 ທາງດ້ານເພຈເວີຟໍຣຳຂ່າວສານຕ່າງປະເທດ ເພິ່ນກໍໄດ້ທຳການເປີດເຜີຍເຖິງປະເດັນຄຳຖາມໃນໂຊຊຽວລາວ ຖາມວ່າ ວ້າແດງມາຮອດພູຜາໝຸ່ນໄດ້ແນວໃດ? ຖ້າຈະມາຕ້ອງຜ່ານຈັງຫວັດຊຽງໃໝ່, ຊຽງລາຍຂອງໄທ ມາຫຼາຍຮ້ອຍກິໂລແມັດ. ເຊິ່ງເພື່ອຄວາມກະຈ່າງແຈ້ງເນາະພີ່ນ້ອງ, ທາງເພຈດັ່ງກ່າວເພິ່ນກະໄດ້ມີການເປີດເຜີຍພາບ ທີ່ມີທັງພາບທີ່ທາງມີເດຍລາວຈັດທຳຂຶ້ນ ແລະ ພາບອື່ນໆທີ່ຈັດທຳໂດຍ UN ແລະ ສື່ອິນເດຍ, ຍີ່ປຸ່ນ, ເກົາຫຼີ, ໂດຍເປັນເສັ້ນທາງແຜນທີ່ທີ່ໄດ້ຈາກສະຖິຕິການຈັບກຸມສອບສວນແຫຼ່ງທີ່ມາໃນການຜະລິດຂອງກຸ່ມວ້າແດງ. ເຊິ່ງໃນສ່ວນຂອງພາບທີໜຶ່ງນັ້ນ ເປັນແຜນທີ່ທີ່ຈັດທຳໂດຍມີເດຍຂອງລາວ, ເຊິ່ງເຜີຍໃຫ້ເຫັນວ່າພື້ນທີ່ຂອງວ້າແດງນັ້ນ ແມ່ນຢູ່ຫ່າງໄກຈາກ ສປປ ລາວ ຢູ່ພໍສົມຄວນ. ສ່ວນພາບທີສອງກໍຄືເປັນເລື່ອງລາວໃນແຜນທີ່ຖານເດີມຄືຝິ່ນ, ຕໍ່ມາເພິ່ນກໍໄດ້ປັບປ່ຽນມາຂາຍຢາເສບຕິດສັງເຄາະ ຫຼື ທີ່ເຮົາເອີ້ນວ່າຢາບ້າ ຫຼື ຢາປະເພດອື່ນໆ. ສ່ວນພາບທີສາມກໍຄືເປັນການລາຍງານໂດຍ UN ໃນປີ 2023 ທ່ານຜູ້ຊົມ, ເຊິ່ງຈຸດສີທອງກໍຄືແຫຼ່ງຜະລິດຢູ່ໃນພະມ້າຄືໃຫຍ່ສຸດ ແລະ ຕອນເໜືອຂອງລາວມີໜຶ່ງຈຸດທີ່ເປັນແຫຼ່ງຜະລິດນັ້ນເອງ. ແລະ ສ່ວນພາບທີສີ່ນັ້ນ ເຮົາຈະເຫັນໄດ້ວ່າຢູ່ຫ່າງ 100 ກິໂລແມັດບໍ່ແມ່ນບັນຫາເລີຍທ່ານຜູ້ຊົມ, ເຊິ່ງໃນແຜນທີ່ຂໍ້ມູນເຊີງລຶກແລ້ວ ຄືຂົນຕາມແນວຊາຍແດນ ຈາກຂ່າວທັງໄທ ແລະ ພະມ້າ ປະທະກອງຄາລາວານຂົນຢູ່ບ່ອຍຄັ້ງ ຕາມແນວຊາຍແດນຫຼາຍຮ້ອຍກິໂລແມັດຢູ່ຫ່າງຈາກຖານວ້າ. ແລະ ຕໍ່ມາໃນສ່ວນຂອງພາບທີຫ້າ ທ່ານຜູ້ຊົມ, ກ່ອນອື່ນໝົດເຮົາຕ້ອງທຳຄວາມເຂົ້າໃຈວ່າ ອິດທິພົນຂອງວ້າແດງນັ້ນມີມານານແລ້ວ. ຄຳວ່າສາມຫຼ່ຽມທອງຄຳຢາເສບຕິດ ຄືທາງຕອນເໜືອຂອງໄທ, ລາວ, ພະມ້າ ແລະ ຈີນ. ແລະ ຕໍ່ມາພາບທີຫົກ ທ່ານຜູ້ຊົມ, ກໍໄດ້ເປີດເຜີຍໃຫ້ເຫັນວ່າອິດທິພົນຂອງວ້າແດງນັ້ນ ແມ່ນລາມມາຈາກພະມ້າມາເຖິງລາວ, ໂດຍຈາກສື່ພະມ້າອ້າງວ່າວ້າແດງໄດ້ຕັ້ງຖານໃນລາວກ່ອນ. ສຳລັບໃນສ່ວນຂອງຜະລິດຕະພັນຂອງວ້ານັ້ນ ແມ່ນເພິ່ນບໍ່ໄດ້ເນັ້ນຂາຍໄກໆ ທ່ານຜູ້ຊົມ, ແຕ່ເພິ່ນເນັ້ນຂາຍທົ່ວໂລກເນາະ. ໂດຍຄວາມປ່ຽນແປງຂອງວ້າກໍຄື ກ່ອນໜ້ານີ້ແມ່ນເພິ່ນລຳລຽງ ແລະ ຂາຍພາຍໃນປະເທດພື້ນທີ່ຕິດກັນ, ແຕ່ມາຮອດໃນປັດຈຸບັນນີ້ ແມ່ນເພິ່ນຂົນເພື່ອສົ່ງອອກ ແລະ ລຳລຽງໄປຫາທ່າເຮືອ ຫຼື ສະໜາມບິນ, ແຕ່ນິຍົມໃຊ້ທ່າເຮືອ ໂດຍການດັດແປງສອດໃສ່ສິນຄ້າໃນອາຊຽນ, ມາເລເຊຍ, ໄທ, ຫວຽດນາມ, ກຳປູເຈຍ, ຂົນລົງລາວໃຕ້ເພື່ອໄປອອກທີ່ທ່າເຮືອຫວຽດນາມ, ໂດຍເປົ້າໝາຍກໍຄືຈະສົ່ງໄປເກົາຫຼີໃຕ້, ຍີ່ປຸ່ນ, ໄຕ້ຫວັນ, ສະຫະລັດ, ອອສເຕຣເລຍ. ເຊິ່ງໃນການຂົນແຕ່ລະເທື່ອນັ້ນກໍຄືຈະມີຈຳນວນມາກຢູ່ພໍສົມຄວນ ແລະ ມີຂະບວນຄຸ້ມກັນ, ເຊິ່ງເຮົາຈະມັກພົບເຫັນໃນຂ່າວເນາະພີ່ນ້ອງ ທີ່ມີການຂົນເທື່ອລະກວ່າລ້ານເມັດເນາະ, ເຊິ່ງກ່ອນໜ້ານີ້ກໍຄືຈະພົບແຕ່ລາຍຍ່ອຍ ກໍຄືຂົນເທື່ອລະຫຼັກໝື່ນເມັດເທົ່ານັ້ນ. ເຊິ່ງຈາກການເບິ່ງແຜນທີ່ທັງໝົດ ເຮົາກໍຈະເຫັນໄດ້ວ່າ ເສັ້ນທາງລຳລຽງ ແລະ ອິດທິພົນຂອງວ້ານັ້ນ ເຊິ່ງນອກຈາກລາວ, ໄທ, ພະມ້າ ຍັງກະຈາຍໄປອິນເດຍ, ຈີນ, ມາເລເຊຍ ໂດຍການລຳລຽງໂດຍໃຊ້ກອງກຳລັງ ຫຼື ຄູ່ຄ້າກຸ່ມສີເທົາໃນປະເທດນັ້ນໆ ຮ່ວມຂົນດ້ວຍທ່ານຜູ້ຊົມ. ກະຊິມີປະມານເທົ່ານີ້ລະເນາະ ສຳລັບຂໍ້ມູນຂ່າວສານທີ່ທາງການລາວໄດ້ທຳການຖະແຫຼງເຖິງປະເດັນທີ່ມີການປະທະກັນລະຫວ່າງທະຫານລາວ ແລະ ກຸ່ມຜູ້ຄ້າຢາເສບຕິດ, ລວມໄປເຖິງການໄຂຂໍ້ຂ້ອງໃຈກ່ຽວກັບກໍລະນີຂອງວ້າແດງ. ສຳລັບໃນຄລິບນີ້ກະຊິຂໍຈົບໄວ້ພຽງເທົ່ານີ້ລະເນາະທ່ານຜູ້ຊົມ. ຖ້າເກີດວ່າໃນຄລິບມີຂໍ້ມູນເນື້ອຫາ, ມີຄຳເວົ້າຄຳຈາ ຫຼືວ່າມີຄຳໃດທີ່ພັດໄດ້ເວົ້າຜິດພາດໄປ, ຕ້ອງກາບຂໍໂທດຂໍອະໄພທຸກທ່ານໄວ້ ນະ ທີ່ນີ້ນຳ. ໃນມື້ໜ້າພັດເຊັດຄລິບຫຍັງໃຫ້ເບິ່ງ ກໍຢ່າລືມຖ້າຕິດຕາມໂດຍການກົດໄລ, ກົດແຊ, ກົດ Subscribe ເພື່ອເປັນກຳລັງໃຈໃຫ້ພັດເຮັດຄລິບຕໍ່ໆໄປນຳ. ສຳລັບໃນມື້ນີ້ຕ້ອງຂໍໂຕລາໄປກ່ອນເດີ, ພໍ້ກັນໃໝ່ໃນຄລິບໜ້າ. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄ່ະ.